ສະບາຍດີອາຈານ, ນ້ອງມີຊື່ວ່ານາງທິດາວັນ ແກ້ວມະນີ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສັກເຂົ້າສະໂພກເນາະ. ກ່ອນອື່ນໝົດເຮົາມາສຶກສາເບິ່ງຂໍ້ມູນຄົນເຈັບ. ຄົນເຈັບຊື່ວ່າແມ່ຈັນ ແສງອຳພອນ ອາຍຸ 40 ປີ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ເຂົ້າໂຮງໝໍໃນວັນທີ 15 ເດືອນ 5 2025. ນອນຢູ່ຫ້ອງເບີ 3 ຕຽງເບີ 6. ສາເຫດທີ່ເຂົ້າມານອນໂຮງໝໍ ຍ້ອນມີອາການໄຂ້ຂຶ້ນສູງ. ໝໍເລີຍໃຫ້ນອນຕິດຕາມອາການ ແລະ ສັ່ງໃຫ້ສັກຢາປາລາ 2 ml. ຫຼັງຈາກນັ້ນ ເຮົາຈະມາທັກທາຍຄົນເຈັບເນາະ. ສະບາຍດີແມ່, ແມ່ຊື່ແມ່ຈັນ ແສງອຳພອນ ອາຍຸ 40 ປີ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກບໍ? ນອນຢູ່ຫ້ອງເບີ 3 ຕຽງເບີ 6. ລູກມີຊື່ວ່າທິດາວັນເດີ. ມື້ນີ້ລູກຈະມາສັກຢາໃຫ້ແມ່. ຈຸດປະສົງເພື່ອຢາກໃຫ້ອາການໄຂ້ຂອງແມ່ດີຂຶ້ນ. ຫຼັງຈາກນັ້ນ ເຮົາຈະມາເບິ່ງຢາເນາະ ວ່າກົງກັນຫຼືບໍ່. ຢາທີ່ເຮົາຈະໃຊ້ໃນມື້ນີ້ແມ່ນຢາພາລາ 2 ml ຈຳນວນໜຶ່ງຫຼອດເນາະ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາຈະມາກຽມອຸປະກອນໃຫ້ຄົບ. ໄຂ ຜ້າກອບແປດ 2 ມິລລີ. ແລ້ວເຮົາຈະມາໄຂສະແລງ. ຫຼັງຈາກນັ້ນເຮົາຈະມາໃສ່ຖົງມືເນາະ. ຫຼັງຈາກໃສ່ຖົງມືແລ້ວ ເຮົາຈະມາປ່ຽນເນາະ. ແລ້ວເຮົາຈະມາກວດເບິ່ງຢາຄືນເນາະ ວ່າຢາມີໝົດອາຍຸບໍ່ ຕົກຕະກອນບໍ່. ຖ້າມີນ້ຳຢູ່ເທິງແມ່ນໃຫ້ດີດເນາະ. ຖ້າດີດບໍ່ລົງແລ້ວເຮົາຈະສັ່ງ. ຫຼັງຈາກນັ້ນ ເຮົາຈະໃຊ້ສຳລີປຽກເຊັດອ້ອມຄໍເນາະ. ແລ້ວເຮົາຈະປີນເນາະ. ຫຼັງຈາກປີນແລ້ວເນາະ ເຮົາຈະມາປ່ຽນຫົວສະແລງ. ຖ້າເປັນຫົວສະແລງ ເຮົາຈະດູດຂຶ້ນເລີຍເນາະ. ເຮົາຈະມາກັນກ່ອນ ເຮົາຈະມາກວດເບິ່ງຢາຄືນເນາະວ່າຕົງຫຼືບໍ່. ຖ້າຕົງເຮົາຈະ ຫຼັງຈາກນັ້ນເຮົາຈະມາຫາຄົນເຈັບເນາະ, ກຽມອຸປະກອນໄປຫາຄົນເຈັບເນາະ. ະເພາະບ່ອນທີ່ຈະສັກເນາະ ແລະ ເຮົາຈະແບ່ງກົ້ນເປັນສີ່ສ່ວນ ແລະ ຈະສັກເປັນ 1/4 ຂອງເຂດນ້ອງເນາະ ແລະ ເຮົາຈະມາປ່ຽນ ດຽວເຮົາຈະມາໄລ່ອາກາດອອກເນາະ ອິນໂດຍຂອງເຮົາຕົວນີ້. ແລ້ວເຮົາຈະມາເຊັດກົ້ນເລີຍເນາະ ເປັນກົ້ນຫອຍເນາະ. ຫຼັງຈາກໄລ່ອາກາດອອກແລ້ວເນາະ ເຮົາຈະມາສັກ. ເຮົາຈະສັກເປັນມຸມ ກ່ອນເຮົາຈະສັກ ເຮົາຈະຍະຜິວໃຫ້ຕຶງເນາະ ແລ້ວເຮົາຈະຕັ້ງມຸມເປັນ 60 ແລະ 90 ອົງສາເນາະ. ແລ້ວເຮົາກໍດູດຂຶ້ນເນາະ ເບິ່ງວ່າມີເລືອດບໍ່ ຖ້າບໍ່ມີເລືອດແມ່ນສັກລົງໄດ້ເນາະ ແຕ່ປ່ອຍນ້ຳຄ່ອຍໆ. ຫຼັງຈາກນັ້ນເຮົາຈະໃຊ້ສຳລີແຫ້ງ. ແລະ ເຮົາຈະມາໃຫ້ຄຳແນະນຳເນາະ ບໍ່ໃຫ້ຄົນເຈັບມ້ຽນກົ້ນບ່ອນທີ່ຖືກສັກເດີ. ຖ້າຮູ້ສຶກມີອາການຜື່ນຄັນ, ຫາຍໃຈຝືດ, ໃຫ້ເອີ້ນຫາແພດ ແລະ ຈະພັກເບິ່ງຕິດຕາມ 10 ຫາ 15 ນາທີກ່ອນເນາະ ແລ້ວເຮົາກໍຈະມີສົ້ງປິດປົກປິດໃຫ້ຄົນເຈັບເນາະ. ຫຼັງຈາກນັ້ນເຮົາຈະມ້ຽນອຸປະກອນເນາະ. ຫຼັງຈາກມ້ຽນອຸປະກອນສຳເລັດແລ້ວເນາະ ເຮົາຈະມາປົດຖົງມືເນາະ. ຫຼັງຈາກປົດຖົງມືແລ້ວເນາະ ເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວເນາະ ເຮົາຈະມາກົດແມັດ ແລ້ວກະມາບັນທຶກ ແລ້ວເຮົາຈະມາບັນທຶກໃສ່ເອກະສານຄົນເຈັບເນາະ. ຫຼັງຈາກບັນທຶກເອກະສານຄົນເຈັບແລ້ວ ເປັນການຈົບເນາະ ໂດຍຂໍຂອບໃຈ.